ຝົນຕົກຄາວດຽວພີ່ນ້ອງ ນ້ຳຖ້ວມທີ່ເປັນແນວມີແຕ່ນ້ຳ. ປາດ ພີ່ນ້ອງເອີຍ ຄືຈັ່ງວ່າແດດແດດ ເພາະວ່າເພັງມາຈັກມາທາງໃດພີ່ນ້ອງ. ນ້ອງມາຍກຳລັງຊິເຮັດກິນພີ່ນ້ອງເອີຍ ນ້ອງມາຍກຳລັງເພິ່ນຄົວໄກ່ ວ່າຊິຕົ້ມໄກ່ພີ່ນ້ອງ. ຝົນເພັງມາພີ່ນ້ອງ ຕອນນີ້ກຳລັງເຊົາແລ້ວພີ່ນ້ອງເອີຍ. ເຄື່ອງປູກຂອງຝັງຫາກະເງີຍຄໍໄດ້ພີ່ນ້ອງ ກໍຕົກມາອີກແລ້ວ ຕົກມາອີກແລ້ວພີ່ນ້ອງເອີຍ. ຍັງໄຄແຕ່ກາງເວັນບໍ່ຕົກພີ່ນ້ອງ ໄຄແຕ່ວຽກແຈກເຂົ້າ ຍໍເຂົ້າຍໍນ້ຳ ກະຢາກວິດວ່າງໄປນຳແຫຼະພີ່ນ້ອງ. ມື້ອື່ນຍັງແຕ່ຕັກບາດ ມື້ອື່ນຕອນເຊົ້າແລ້ວກະຈັ່ງຫັນ ແລ້ວກະແລ້ວກະໄຄແດ່ເນາະພີ່ນ້ອງ ມ້ຽນມັດອີ່ຫຍັງແລ້ວໄປນຳແດ່ແລ້ວຫັ້ນນະ ໄຄແດ່ໜ້ອຍໜຶ່ງ. ມື້ອື່ນຍັງຈັ່ງຫັນ. ຕາ ສຽງຟ້າຮ້ອງ. ໝາກຫຸ່ງນ້ອງມາຍນະ ມັນຊິຕາຍແລ້ວນີ້ນະພີ່ນ້ອງ. ຝົນຫຶມ ໃບຄືເຫຼືອງລະບາດນີ້. ໝາກກຳລັງເປັນບໍ່ແນ່ ໝາກກຳລັງຈັບ ພໍດີໃຫຍ່ພີ່ນ້ອງ ພໍດີຕຳທີລະໝາກ ທີລະໝາກ. ຝົນເພັງມາພີ່ນ້ອງ. ລາວເວົ້າວ່າມັນ ເຂົາວ່າ ຕອນນີ້ນ້ອງມາຍຕົ້ມໄກ່ບ້ານຈ້າພີ່ນ້ອງ ພໍດີວ່າຝົນຕົກມາ ຄົວໄກ່ປຶບປັບ ກໍເລີຍບໍ່ໄດ້ຖ່າຍຂັ້ນຕອນທຳອິດໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ. ນ້ອງມາຍກໍເລີຍເອົາໃສ່ໝໍ້ແລ້ວລຽບຮ້ອຍ. ທັກທາຍສະບາຍດີເດີຈ້າພີ່ນ້ອງ. ທັກທາຍສະບາຍດີພີ່ນ້ອງ ເຊັ່ນເກົ່າເຊັ່ນເຄີຍຈ້າ. ມື້ນີ້ຝົນຕົກພີ່ນ້ອງເອີຍ ຈັກຕົກມາແຕ່ທາງໃດ ອື້ໆມາ ເກັບຫຍັງກໍບໍ່ທັນ ເພາະຍັງມີແດດຢູ່ເນາະພີ່ນ້ອງ. ວ້າ ໝໍ້ນ້ອງມາຍເດືອດຈັດ. ຕົ້ມໄກ່ບ້ານຫອມຫວນຫວນຈ້າພີ່ນ້ອງ. ບ່າວເຕ້ຍຂຸດຂ່າມາໃຫ້ນ້ອງມາຍ ປ້າ ໃສ່ເຕັມຈານພຸ້ນແດ່ ຄົນມີຂ່າເພິ່ນວ່າພີ່ນ້ອງ ຂ່າບໍ່ອຶດຢູ່ເດ້ ເພາະວ່າຂ່າບໍ່ອຶດ ສະອອນວ່າຊັ້ນ ສະອອນອັນ ສະອອນຫົວຂ່າອ່ອນພີ່ນ້ອງເອີຍ. ເພິ່ນສະອອນຫົວຂ່າອ່ອນ ເພິ່ນກໍເລີຍອັນ ຂຸດມາໃຫ້ນ້ອງມາຍບັກຫຼາຍໆ ນ້ອງມາຍກໍໃສ່ເບິດເລີຍພີ່ນ້ອງ. ດອກໄຟກໍຢູ່ທາງຫຼັງ ມັນກໍເລີຍໜາ ກໍເລີຍຢາກເປັນເງົາ ບໍ່ຢາກແຫຼະປານໃດ. ມື້ນີ້ນ້ອງມາຍບໍ່ໄດ້ກິນເຂົ້າເບິດມື້ພີ່ນ້ອງ ໄປໃນເຮືອນກຸນ ກິນຕັ້ງແຕ່ຕຳໝາກຫຸ່ງພີ່ນ້ອງເອີຍ ກິນແຕ່ຕຳໝາກຫຸ່ງກັບອັນ ກັບສົ້ມໝາກຄໍ້ພີ່ນ້ອງ. ບໍ່ໄດ້ກິນເຂົ້າພໍຄ່ຳ ແຕ່ເຊົ້າຕອນຄ່ຳພີ່ນ້ອງເອີຍ ບໍ່ໄດ້ກິນເຂົ້າ. ກິນຕັ້ງແຕ່ກິນເຫຼັ້ນຫັ້ນເດ້ພີ່ນ້ອງ ພາກັນຕຳກິນຕັ້ງແຕ່ໝາກຫຸ່ງ. ບໍ່ໄດ້ພາກັນກິນເຂົ້າກິນນ້ຳ ກິນຕັ້ງແຕ່ອັນຕຳໝາກຫຸ່ງພີ່ນ້ອງເອີຍ. ບໍ່ຄິດຢາກພີ່ນ້ອງ ບໍ່ຄິດຢາກເຂົ້າເລີຍ ເຮົາໄປຄິດຢາກກິນຕັ້ງແຕ່ອັນຕຳໝາກຫຸ່ງ ເອົາມາແລ້ວກໍຢູ່ກິນຫຼິ້ນພີ່ນ້ອງ ປານນັ້ນຍັງນັ່ງເຫງົານອນ ບໍ່ໄຫວແຮງ 4 ໂມງເມືອກ່ອນເດີວ່າ ເຫງົານອນແຮງວ່າຊັ້ນພີ່ນ້ອງ. ມາກໍຫຼັບ ຫາກໍຕື່ນ ຕື່ນແລ້ວກໍຄົວໄກ່ພີ່ນ້ອງ ຕື່ນນອນມາແລ້ວກໍຄົວໄກ່ເຮັດກິນແລງ. ລູກຊາຍວ່າຫິວເຂົ້າເດ້ ລູກຊາຍວ່າ ມາກໍເລີຍມາຄົວໄກ່ພີ່ນ້ອງເອີຍ. ຢາກນອນເນາະ ເຫງົານອນງົກໆເຂົາເອີຍ ນອນແລ້ວກໍຫຼັບ ຄືວ່າ 5 ໂມງປາຍຈັ່ງໄດ້ຕື່ນ. ລູກຊາຍວ່າລຸກມາ ຕື່ນພ້ອມລູກຊາຍວ່າ ໝູ່ຢາກເຂົ້າເດ້ ນ້ອງພອນວ່າ ມາຕົ້ມໄກ່ໃຫ້ກິນແດ່ ເພິ່ນວ່າພີ່ນ້ອງ ກໍເລີຍພາກັນຕົ້ມໄກ່ບ້ານເນາະພີ່ນ້ອງ. ຊິເປີດພັດໃສ່ ຮ້ອນ. ມາ ແດ ຽວມາເບິ່ງຕົ້ມໄກ່ນຳກັນຈ້າພີ່ນ້ອງ. ຕົ້ມໄກ່ບ້ານອາຫານແລງ ມາເດີຈ້າ ມາກິນນຳກັນກັບນ້ອງມາຍເດີ. ຕົ້ມໄກ່ບ້ານພີໆມັນໆເລີຍຈ້າພີ່ນ້ອງ. ໜ້າກໍຄຸມຕາດຳ ເພາະວ່າດອກໄຟມັນຊິຢູ່ທາງຫຼັງ ຄັນດອກໄຟຢູ່ທາງໜ້າຈັ່ງຊີ້ມັນຊິແຈ້ງພີ່ນ້ອງ. ອັນວ່າດອກໄຟມັນໄປຢູ່ທາງຫຼັງ ມັນກໍເລີຍຢາກເປັນມືດໆມົວໆ ພີ່ນ້ອງຈ້າ. ດຽວໄປເບິ່ງນຳກັນພີ່ນ້ອງ ໄປເບິ່ງຕົ້ມໄກ່ກຳລັງເດືອດເລີຍ. ນີ້ ຕົ້ມໄກ່ກຳລັງສົດພີ່ນ້ອງ. ດຽວນ້ອງມາຍຊິຄົນໃຫ້ເບິ່ງ. ປ້າ ເບິ່ງນະ ຕອນໄກ່ ປ້າໂທ້ ຂາອ່ອນພີ່ນ້ອງ ເບິ່ງແນ່ ປ້າ ຫອມຫວຍຫວຍ ເບິ່ງແນ່. ບ່າວຕຽລາວສະອອນອັນຂາອ່ອນພີ່ນ້ອງ ເບິ່ງແນ່ ລາວສະອອນຂາໃຫຍ່ຂາອ່ອນ. ວ້າວ ໃສ່ຫຼາຍໆພຸ້ນນະພີ່ນ້ອງ ມັນຈັ່ງຫອມ. ອ້າວ ນີ້ ຊີ້ນໄກ່ບ້ານມັນໂລດຂາວແທ້ໆ ພີ່ນ້ອງ ນີ້ ປ້າດ ນີ້ ຄັກອີ່ຫຼີ. ມາເດີ ມາກິນນຳນ້ອງມາຍພີ່ນ້ອງປ້ອງປາຍ ນີ້ແນ່. ວ້າວ ມີຕັ້ງແຕ່ອັນຕອນຂາ ປ້າດ ບ່າວຕຽລາວມັກ ມັກຕອນຂາ ຂາອ່ອນ. ຄັກແທ້ຄັກວ່າພີ່ນ້ອງ. ດຽວເຮົາຊິກຶດໄວ້ໃຫ້ມັນຟົດອີກເທື່ອໜຶ່ງພີ່ນ້ອງ. ດຽວມັນກໍຟົດແລ້ວລະ. ຈຶບ ເຮົາກໍໃຫ້ມັນຟົດອີກສາກ່ອນ. ໂອ້ຍ ມືດແລ້ວຈ້າພີ່ນ້ອງ. ສະບາຍດີເດ້ ແມ່ ສະບາຍດີເດ້ ນ້ອງພອນວ່າສະບາຍດີເດ້ ສະບາຍດີແລ້ວ. ເອົາອັນບ່ວງນ້ອຍມາໃຫ້ແມ່ດູ ແມ່ຊິຊີມ. ນີ້ບໍ່? ໂອ້ຍ ພີ່ນ້ອງ ນ້ອງພອນ ນ້ອງມາຍວ່າເອົາບ່ວງນ້ອຍມາໃຫ້ແດ່ ຊິຊີມຕົ້ມໄກ່ ເພິ່ນເອົານ້ອຍໆ ບ່ວງຊົງກາເຟມາໃຫ້. ເອົາມາໃສ່ໄວ້ ໃສ່ໄວ້ ບໍ່ໄດ້ ດຽວມາຊີມເບິ່ງພີ່ນ້ອງ. ບໍ່ ແມ່ໄດ້ ຊີມຊື່ໆ. ເຮັດປາກ ແຊບ ອະລ່ອຍ. ບໍ່ມີຫຍັງ ໃສ່ເທື່ອດຽວຈົບພີ່ນ້ອງ ຄົບຈົບ ອະລ່ອຍມາກ. ກິນດ້ວຍ. ມັນຮ້ອນລູກ ເປົ່າ ອ່ະ ດາບ. ມັນຄວັນ. ຕອນນີ້ສຸກແລ້ວລຽບຮ້ອຍຈ້າພີ່ນ້ອງ. ເຮົາຊິຕຽມການປົງກັນເລີຍ. ສຽງຕູ້ດັງທຶມໆເລີຍ. ຂາດມີດຝົນແລ້ວກໍເປີດຕູ້ແລ້ວເນາະ. ມາໄຮໂລກໍສອງວົງສາມວົງພຸ້ນໃດ໋ມື້ນີ້ນະ. ສຸກລຽບຮ້ອຍ ເຮົາກໍຊິຕຽມມາປົງກັນ. ໂອ້ຍ ຄວັນ ເຮົາບໍ່ຢາກແຈ້ງ. ເອົາ ສຽງຕູ້ຄືເປັນອັນນັ້ນ? ມັນຍານຄວາມໝາຍ ທຶງໆ ທ່ວງໆຢູ່. ເວົ້າວ່າສຽງມັນຍານ ບໍ່ໄດ້ແມ່ນວ່າມັນດັງຄືຫຍັງ. ສຽງຕູ້ສີຍານຍານ ຊິຟ້ອນລຳວົງ ບໍ່ມີແຕ່ຂີ້ຕົມບໍ່? ຝົນຕົກແຮງກະເດາະ. ໂອເຄເດີຈ້າພີ່ນ້ອງ ມານີ້ນ້ອງມາຍຂໍຈົບຄລິບໄວ້ສາກ່ອນເດີ. ຖ້າພົບກັນໃໝ່ຄລິບໜ້າພີ່ນ້ອງຈ້າ. ສະບາຍດີພີ່ນ້ອງ ສະບາຍດີເດີຈ້າ.